ເອົາ ເປີດຄລິບເປີດພາບມາຢູ່ພີ້ພີ່ນ້ອງ ມື້ນີ້ຢູ່ໂພຢູ່ຄືເກົ່າພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ ກໍຍິນດີເຂົ້າສູ່ຊ່ອງສາວພອນ Channel ເດີພີ່ນ້ອງເດີ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ. ນີ້ຝົນກໍປາດ ຕັ້ງແຕ່ມັນຕົກ ຕົກໄດ້ຕົກດີອີ່ຫຼີ ໝົດມື້ເລີຍ ບໍ່ໄດ້ຂາດໄລຍະ. ປາດໂທ້ ມື້ໃດເດ້ມັນຊິເຊົາ. ກໍມາລ້ຽງງົວລ້ຽງຫຍັງຄືເກົ່າພີ່ນ້ອງເອີຍ ກັບທຳມະຊາດບ້ານເຮົາ ທຳມະຊາດບ້ານເຮົາກໍມາລ້ຽງງົວຄືເກົ່າ. ຊິເຮັດແນວໃດເນາະ ຊີວິດປະຈຳວັນຂອງທຸກໆຄົນ. ດຽວນີ້ກໍຝົນຕົກຢູ່ພີ່ນ້ອງ ປອກແປກປອກແປກຢູ່ດຽວນີ້ ຂະໜາດເລີຍດຽວນີ້ ບໍ່ໄດ້ຂາດໄລຍະ ຝົນນີ້ ປາດໂທ້ ມື້ນີ້ມັນຕົກ. ກ້ອງກໍບໍ່ຢາກແຈ້ງປານໃດພີ່ນ້ອງເອີຍ ມືດຝົນກໍມືດຝົນດຽວນີ້. ຖ້າຜິດພາດປະການໃດກໍກາບຂໍໂທດຂໍອະໄພເດີ FC ເບິດສູ່ຄູ່ສູ່ຄົນ. ທີ່ຕິດຕາມຮັບຊົມພີ່ນ້ອງ ມື້ນີ້ກໍລໍລຸ້ນ. ຝົນຕົກແຮງ ບໍ່ໄດ້ກິນປາເດ້ພີ່ນ້ອງເອີຍ. ຂ້ອຍ ບ້ານຂ້ອຍບ້ານໂຄກ ມັນກະຢູ່ໂຄກແດ່ ກັບໜຶ່ງມາກະມັນບໍ່ມີບ່ອນ ບໍ່ມີສາຍຮ່ອງສາຍຫ້ວຍຄືໝູ່ນະ ຄືວ່າມີແຕ່ນ້ຳຝົນຊື່ໆ ໃຊ້ຕຶກປານຳໜອງຫັ້ນແຫຼະ ບັດຍາມແລ້ງພຸ້ນແຫຼະ ລົງໜອງ. ຍາມນີ້ຫັ້ນບໍ່ໄດ້ລົງດອກ ຍາມນີ້ນ້ຳຫຼາຍພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ເປັນຈັ່ງໃດດຽວນີ້ ຢູ່ສຸກສະບາຍຢູ່ບໍ່ທຸກໆຄົນເນາະ ພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ. ມາເບິ່ງບັນຍາກາດທົ່ງໄຮ່ທົ່ງນາ ຢູ່ປ່າຢູ່ດອນ ນີ້ ສັບແບບທຳມະຊາດພີ່ນ້ອງເອີຍ ທິວທັດທຳມະຊາດ ອາກາດມັນແຈ່ມໃສ. ຍິນສຽງກາດໆກີດໆ ກໍຂໍໂທດຂໍອະໄພເດີພີ່ນ້ອງເດີ ໂທດອະໄພແດ່ ຈັກມັນຊິແນວໃດແຫຼະ ຝົນຕົກຢູ່ ດຽວນີ້ກໍຕົກລິນຢູ່ແຍະໆຢູ່ ປາດໂທ້. ຂະໜາດລີຝົນຈົນບໍ່ໄດ້ຂາດໄລຍະເລີຍ ເຂົາຈົນປຽກເບິດເລີຍ ຮູ້ສຶກວ່າປຽກແລ້ວບັດນີ້ ແຫກນຳງົວນີ້ແຫຼະ ຍ່າງໄປຍ່າງມາ ງົວກໍຝົນຕົກກໍບໍ່ຢາກກິນຫຍ້າປານໃດ ບໍ່ຢາກເລັມອີກ ຍ່າງຢູ່ພໍຈັ່ງຊັ້ນ. ອັນນີ້ກໍຍັງບໍ່ໄດ້ເບິ່ງ ອ້າວ ໄປເບິ່ງໄປຊົມນຳກັນພີ່ນ້ອງ. ຢູ່ກັບສຽງນົກເດີພີ່ນ້ອງເດີ FC ມື້ນີ້ຝົນຕົກ ບໍ່ໄດ້ໄປທາງໃດ. ຢູ່ກັບນົກພີ່ນ້ອງ ນົກກໍແຕ່ແມ່ນມັນຫ່າວ ຝົນຕົກຢູ່ກໍປາດໂທ້ ມັນບໍ່ໄດ້ຂາດໄລຍະເລີຍ.